ໄປແລ້ວ ໄປແລ້ວ ເອົາແມ່ເຈົ້າ ຂ້ອຍຍັງຖ່າຍທັນຢູ່ເດ້. ກາບສະບາຍດີ ແລະ ສະຫວັດດີຈ້າ ພີ່ໆ FC ທຸກຄົນ ທັງຝັ່ງໄທ ຫຼື ຝັ່ງລາວ ຫຼືວ່າຕ່າງປະເທດເນາະ. ມື້ນີ້ມາພ້ອມກັບພີ່ຈັນ ແລ້ວກໍພີ່ລິນເນາະ ມາສາມສາວ. ມື້ນີ້ມາຫາຂວາຂຽດພີ່ນ້ອງ ມາເບິ່ງກັນວ່າຊິໄດ້ຫຼືບໍ່. ນີ້ສາວລິນເພິ່ນນະ ເພິ່ນໄດ້ສີ່ຫ້າໂຕແລ້ວເດ້ພີ່ນ້ອງ. ນີ້ ບໍ່ຮູ້ວ່າພີ່ໆ FC ເຫັນຫຼືບໍ່ ຕະໝອກນ້ອຍໆ ນີ້ພີ່ນ້ອງ ນ້ອຍ ໆ ນີ້ ອັນນີ້ຊິເປັນຂຽດຊາຍ ນັ້ນ ອຸ້ຍ ໂຕໃຫຍ່ເຕີບ. ຕອນເຫັນເພິ່ນນັ້ນນ້ອຍໆໜຶ່ງບໍ່ ບັດເອົາຂຶ້ນມາກໍໃຫຍ່ຢູ່ໄດ໋ທຸກຄົນ. ໃຫຍ່ຢູ່ພີ່ນ້ອງ ກຳລັງໄດ້ຫ້າໂຕ. ສະບາຍດີແດ່. ສະບາຍດີ ສະບາຍດີຈ້າ ພີ່ໆ FC. ມາຫາຂວາຂຽດນຳຊາວລາວເດີພີ່ນ້ອງ. ເດ້ ໄດ້ອີກແລ້ວເຊີ. ປະມານເດີສາວລິນ. ໂອ້ ລົມແຮງເດ້ພີ່ນ້ອງ. ດຽວສາວລິນຊິໄປຫາຂວາກ່ອນເດີ ໜ້ອຍຊິບໍ່ໄດ້ນຳເຂົາ. ມັນມາ ແລ້ວເຂົາກ້ອງມາຕັ້ງ. ວິທີຂວາກໍຊິປະມານນີ້ເນາະພີ່ນ້ອງ ກວດ ກວດໄປແນວນີ້ແຫຼະ ເນາະ. ນີ້ທຸກຄົນ ປາລອຍ ແມ່ວ່າຊິຂວາໄປລະເຫັນໂລດໄດ໋ທຸກຄົນ ກໍຂວາໄປເຫິງເຕີບພຸ້ນແຫຼະ. ຈັກຊິພໍອອມພໍແກງຫຼືບໍ່ມື້ນີ້ນະ ເປັນຄັ້ງແລກຂອງປີເນາະພີ່ນ້ອງ. ປົກກະຕິກໍສາວລິນເພິ່ນກໍມາຢູ່ຄູ່ປີຄູ່ປີ ແຕ່ວ່າປີນີ້ມາ ນ້ຳບໍ່ທັນຢາກແຫ້ງຄັກປານໃດ. ນີ້ທຸກຄົນ ຄ່ອຍຂວາໄປ ກະບາງທີກະເຫັນ ບາງທີກະບໍ່ເຫັນເນາະ ເພາະວ່າປີນີ້ນະຝົນມັນຕົກຫຼາຍ ແລ້ວກະນ້ຳເຮົາກະແຫ້ງ ແຕ່ເກົ່າປົກກະຕິສ່ຳນີ້ນະ ໂອ້ຍ ແຫ້ງລົງຫຼາຍແລ້ວ. ນີ້ ໝານແຕ່ທຸກຄົນ ຍັງຊຸ່ມຢູ່ແຖວຮ່ອງກະກຳລັງບົກ ໂຕບ່ອງມັນຍັງມີນ້ຳກະມີ. ທຸກຄົນ ສາວລິນເພິ່ນພໍ້ໂຕໃຫຍ່ ນີ້ ກະປູນາ ກະປູນາກັບພື້ນ ພີ່ຈັນໄດ້ກະປູພີ່ນ້ອງ ໂຕໃຫຍ່ເຕີບ. ແຊບເດ້ກະປູ ມັນ ແມ່ນ ງາມນີ້ເນາະ. ມາສາມຄົນຫາບໍ່ໄດ້ຄືກັນ ພີ່ຈັນວ່າບໍ່ໄຫວ ຂວາອັນຂຽດ ອັນລະຂຽດຊາຍນີ້ລາວວ່າ ຫາກົ້ນກະປູເອົາດອກລາວວ່າ. ວິທີຂວາກະຊິປະມານນີ້ເນາະພີ່ນ້ອງ ເຮົາກະຂວາ ຂວາ ຂວາໄປຕາມດິນຊາຍແນວນີ້. ແມ່ນ ຄັນເຫັນກະມັນຊິຂະມຸຢູ່ ບາງທີກະບໍ່ເຫັນ ດິນຊາຍອັນຖົມເພິ່ນ. ນັ້ນ ເດ້ໆໆ ນີ້ ປ້າ ດຽວເຮົາເຄຍເພິ່ນຄະລວຍອອກມາຈາກຜົງ ເພິ່ນຢາກຢູ່ເລິກແດ່ເນາະ. ແມ່ນ ຕ້ອງຂວາຊິເລິກໆແດ່ ເຮົາຕ້ອງອັນຂວາຊິເລິກໆບາດນີ້. ແນວໃສ່ສະເອີນກະທຸງຢາງພີ່ນ້ອງ ໃສ່ຮອດລະບໍ່ 10 ໂຕ. ໄປນຳກັນ ເຫັນແຕ່ຜົງ ເດ້ຜົງເພິ່ນພີ່ນ້ອງ ເປັນປຸກຕະບຸຢູ່ນີ້ ເຖິງຊິວ່າຂວາຂຽດຊາຍເນາະ. ນະ ໄປລະ ໄປລະ ໄປລະ. ຕາຍເລີຍ ເລືອດໂລກພຸ້ນ ແຕ່ວ່າຜູ້ຄຸບຫົວຊິສັກແລ້ວ. ພີ່ນ້ອງກໍສະເອີນນະ ສະລິດ ຕາກ້ອງນະລົງຮອດພຸ້ນແລ້ວພີ່ນ້ອງ ສະລິດຄຸບ ຈົນຕົກຕະບັງຫົວບໍ່ ມານຳກັນ ແຕ່ວ່າຫານະບໍ່ຄືກັນນະພີ່ນ້ອງ. ພີ່ຈັນນະເພິ່ນຍອມຂວາຂຽດນະ ເພິ່ນວ່າໄປຫາກົ້ນກະປູແລ້ວ ແກງກະປູກະແຊບຄືກັນພີ່ນ້ອງ. ເດືອນລົງມານີ້ ໂອ້ ໂຕບັກໃຫຍ່ເຕີບ ມີແຕ່ຜົງ ໂອ້ຍ ໂຕບັກໃຫຍ່ໜຶ່ງພີ່ນ້ອງ. ນີ້ທຸກຄົນ ຜູ້ລະໂຕກັບສາລິນ ອັນນີ້ຂອງຂ້ອຍ ອັນນີ້ຂອງສາວເອີນ. ນີ້ ໂອ້ ໃຫຍ່ສ່ຳກັນ. ສາລິນນະຢາກພໍອອມແລ້ວບໍ່ຈັກພີ່ນ້ອງ ໄດ້ປະມານ 20 ໂຕແລ້ວແຫຼະ ພໍອອມໜ້ອຍ. ຄິດຮອດສາວຍິງເດ້ເນາະ ເພິ່ນຍັງບໍ່ມາຢູ່ພີ່ນ້ອງ. ໂອ້ຍ ສາວຍິງນະ ຄັນແມ່ນມາກໍມານຳກັນ. ແມ່ນ ໄປໃສນະ ມັກໄປນຳກັນ. ມາເບິ່ງຂອງສາວລິນກ່ອນພີ່ນ້ອງ. ໂອ້ ເພິ່ນພັດໄປລັກອັນຈັບໜໍ່ໄມ້ເພິ່ນໄດ້ເດ້. ປາດ ໜໍ່ໄມ້ບັກໃຫຍ່ໜຶ່ງ. ເພິ່ນໄດ້ປະມານຫວ່າງຢາກພໍອອມແຫຼະພີ່ນ້ອງ ປະມານຖ້ວຍໜຶ່ງ. ພໍອ່ອມນ້ອຍເນາະ ຄັນກິນຜູ້ດຽວລະອີ່ມຢູ່ດອກ. ໄປຫາຄົວຕ່ອຍກ່ອນ. ເຂົາກໍຕ້ອງຄວາມຈຳເປັນພີ່ນ້ອງ. ມາເດີ ມາຄົວຂຽດເດີພີ່ນ້ອງ ມາຄົວຂຽດນຳສາວລາວເດີ ສາວລາວລິນດາ ນ້ອງເອີ້ນສາວລາວເດີຈ້າພີ່ນ້ອງ. ໂອ້ຍ ຈຳເປັນກໍຈຳເປັນແຮງອີ່ຫຼີ ຂາຕັ້ງກ້ອງກໍ ເພິ່ນກໍຢາກຢູ່ເລິກແດ່ພີ່ນ້ອງເອີຍ ຄົວໄປເລິກໆແດ່. ແຕ່ແອັດແບບນີ້ບໍ່ເຫັນຊ້ຳ. ນີ້ ນີ້ ໄດ້ແລ້ວ ໄດ້ແລ້ວພີ່ນ້ອງ. ສະລິນໄດ້ແລ້ວ ໝານ ບໍ່ໄດ້ຢູ່ ໝານ ເດ້ໆ ກຳລັງວ່າບໍ່ໄດ້ ເຊີນກໍໄດ້ອີກແລ້ວ. ນີ້ທຸກຄົນ ນີ້ຈ້າ ນີ້ກໍຄືຂຽດນະຈ້າ ນີ້ຄືຂຽດຊາຍນະຄະ. ເພື່ອຊິເຫັນໂຕໜຶ່ງພີ່ນ້ອງເອີຍ ບໍ່ແມ່ນງ່າຍໆເນາະ. ແມ່ນ ຄົວຈົນເມື່ອຍ. ຈັກໜ້ອຍໄອ້ກອນຊິວ່າແລ້ວ ມັນກິນຍາກສ່ຳນີ້ກໍຕ້ອງກິນຕົວະ ເຮົາໄປຫາກົ້ນມັນແຊງຫັ້ນເດ້ ເອີຍ ມັນທຽນ ອ້າຍວ່າຄັນມັນກົ້ນຍາກປານນີ້ກໍຕ້ອງກິນ ອ້າຍບໍ່ກິນ ບໍ່ໄດ້ກິນດອກ. ດົນແຮງພີ່ນ້ອງ ເພື່ອຊິເຫັນໂຕໜຶ່ງນະດົນແຮງ. ມັນກໍບໍ່ໄດ້ແຊບແຮງດອກ ແຕ່ວ່າຄັນແລ້ວເຂົ້າແລ້ວນ້ຳນັ້ນຊິມັກມາຫາຄົວຂຽດຊາຍ. ແບບວ່າມັນ ແຕ່ຄາວອັນ ຊຸມເຮົາເຄີຍມາເນາະ. ແມ່ນ ກັບອັນ ຍາມນາລະເຮົາບໍ່ຄ່ອຍໄດ້ກິນ ລະເຮົາມາກິນຍາມແລ້ງ. ແມ່ນ ຍາມນາພັດບໍ່ໄດ້ກິນເນາະ ເພາະວ່າມັນຍັງຢູ່ໃນນ້ຳ ມັນບໍ່ແຊບຄືອັນເວລາເຮົາໄຂວ້ນີ້. ແມ່ນ ເພາະວ່າມັນມັນ ເຮົາຂົ້ວນີ້ມັນມັນ. ພີ່ຈັນກໍບໍ່ຮູ້ໄປໃສແລ້ວ ໄປແລ້ວ ໄມ່ເຫັນເລີຍ. ນີ້ ອັນນີ້ຊິເປັນຂຽດຕະປິກ ຂຽດຕະປິກ ຂຽດນ້ອຍນະພີ່ນ້ອງ. ບ້ານສາວລິນກັບບ້ານສາວເອິນນະ ຄັນຍາມເດືອນ 4 ເດືອນ 5 ນະ ເຂົາເຈົ້າຊິມາເຍືອງຂຽດນ້ອຍ ຂຽດຕະປິກ ເອີ້ນຈັ່ງໜຶ່ງວ່າຂຽດຕະປິກ. ເມື່ອຍເດ້ພີ່ນ້ອງ ຄົວຈົນເມື່ອຍ ເພື່ອຊິເຫັນໂຕໜຶ່ງ. ມານັ່ງທາງດິນຊາຍຫຼິ້ນພ້ອມແລ້ວພີ່ນ້ອງ ເພາະວ່າມັນເຢັນ ເຫັນບໍ່ ຂຽດເພິ່ນຍັງຢູ່. ແມ່ນ ມັນເຢັນເດ້ດິນຊາຍນະ. ດຽວໄປອັນເບິ່ງອີກທາງໜ້າອີກເນາະພີ່ນ້ອງ ວ່າ ໄປໂນນໃໝ່ອີກ ວ່າໂນນນີ້ໄດ້ເຕີບແລ້ວເນາະ ເຊີນເນາະ. ແມ່ນ ໄດ້ປະມານຜູ້ລະ 10 ໂຕພຸ້ນແຫຼະ. ແມ່ນ ປະມານນັ້ນແຫຼະ ໄປພີ່ນ້ອງ. ພາກັນນັ່ງໄປພີ່ນ້ອງ ພີ່ຈັນນະ ເພິ່ນໄປເລາະອັນຂຸດກະປູແລ້ວຈົນຫຼົບມາ. ນີ້ພີ່ນ້ອງ ຊິໃຫ້ເບິ່ງວິທີ ອັນເວລາເຮົາຄົວແລ້ວກໍຊິປະມານນີ້ ຂີ້ດິນກໍໄດ້ ກໍຊິປະມານນີ້ເນາະພີ່ນ້ອງ. ແບບວ່າເຮົາຄົວ ຄົວໄປເລີຍເດ້ ໄປນັ່ງພັກຜ່ອນບັດນີ້. ໂອ້ຍ ຂຶ້ນບໍ່ໄດ້ຊ້ຳ ຊ້ຳອີ່ຫຍັງເອົາໂລດ ນີ້. ຍ້າຍບ່ອນໃໝ່ລະພີ່ນ້ອງ ໄປຫາບ່ອນໃໝ່ອີກ. ມາເບິ່ງອັນໂຄອັນພີ່ຈັນ ອີ່ຫຍັງແດ່ ມີແຕ່ແນວກິນບໍ່? ມີທຸກນາຍຕາເວັນ. ເພິ່ນໄດ້ກະປູພີ່ນ້ອງ. ໂອ້ ກະປູອັນພໍປົ່ນວ່າຊັ້ນ ປົ່ນໃສ່ນ້ຳຫຼາຍໆ. ໃສ່ນ້ຳເຄິ່ງຄຸ. ໂອ້ ສາວລິນໄດ້ຫຼາຍຕົວໜຶ່ງແລ້ວພີ່ນ້ອງ. ໂອ້ ເພິ່ນຄົວຖ້າທັງ ຍ້າຍໄປບ່ອນໃໝ່ອີກແລ້ວ ເພາະວ່າເຮົາຄົວໃນຫັ້ນມັນກະບໍ່ຄ່ອຍເຫັນແລ້ວ. ບໍ່ແມ່ນວ່າມັນເບິດດອກພີ່ນ້ອງ ມັນບໍ່ຄ່ອຍເຫັນຊື່ ໆ. ເຮົານີ້ບໍ່ເຫັນມັນນະບໍ? ແມ່ນ. ນີ້ ນັ້ນໆໆ ພີ່ນ້ອງ ໄປແລ້ວ. ວິທີຫາຢູ່ຫາກິນທຳມະຊາດບ້ານເຮົາພີ່ນ້ອງ. ຕ່ຄາວແຕ່ພໍ່ແຕ່ແມ່ເພິ່ນພາຫາເນາະ. ຖອຍລົງ ຈຳຕູນເນາະລູກ. ຂົວໄປເລື້ອຍໆ ນີ້ເນາະ. ນັ້ນໆໆ ໄປແລ້ວພີ່ນ້ອງ. ໂອ້ ລະໝານເດີສາລິນ. ສາມແລ້ວເດີ ຫຼິ້ນສະເອີນແລ້ວ. ໃສ່ສູດກ່ອນ ພີ່ຈັນເດີ. ຈັນນະກຳລັງໄດ້ຕົວໜຶ່ງເດີພີ່ນ້ອງເດີ. ລາວໄດ້ແຕ່ກະປູ. ນັ້ນ ເຫັນບໍ່ ລາວກໍໄດ້ແຫຼະ. ດຽວສະເອີນກໍ ດຽວສະເອີນລາວຊິບໍ່ໄດ້ ມາແຕ່ຖ່າຍຢູ່. ໄປຫາຄົວກ່ອນເດີພີ່ນ້ອງເດີ ດຽວຊິບໍ່ພໍກິນ. ນີ້ທຸກຄົນ ໂຕໃຫຍ່ຢູ່ໃດ໋. ອັນນີ້ຊິເອີ້ນວ່າຂຽດອັນຈີນາ ຫຼືອີກຊື່ກໍຊິເອີ້ນວ່າຂຽດຊາຍເນາະ. ຍາມແລ້ງຄືແນວນີ້ກໍເຮົາຫາແນວນີ້ ເຮົາຂົວແຖວຊາຍ ເຮົາຊິເອີ້ນວ່າຂຽດຊາຍເນາະ. ບັດຍາມນາເຮົາອັນຫາສອນ ຫາເຮົາ ມັນຖືກແຍ່ງ ວ່າຊິເອີ້ນຂຽດອັນຈີນາເນາະ. ບັດຍາມແລ້ງມາແນວນີ້ເພິ່ນເອີ້ນຂຽດຊາຍ. ຂຽດໂຕດຽວກັນ ແຕ່ວ່າເອີ້ນອັນຕາມສະຖານທີ່ເພິ່ນຢູ່ບໍ່ຄືກັນເນາະ. ບັດຍາມນາເພິ່ນເອີ້ນຂຽດນາ ບັດຍາມແລ້ງແນວນີ້ ມັນຢູ່ໃນຊາຍເພິ່ນເອີ້ນຂຽດຊາຍ. ພີ່ນ້ອງ ເອີ ຄວາມໄປຄວາມມາແລ້ວມາພໍ້ໂຕນີ້ ໃຫຍ່ກວ່າໝູ່ທີ່ເຄີຍໄດ້ ຈົນຢາກວ່າສ່ຳອັນອຶ່ງນ້ອຍ. ໃຫຍ່ເຕີບ. ນີ້ທຸກຄົນ ນ້ຳຫ້ວຍກໍຍັງບໍ່ແຫ້ງຄັກເນາະ ຍັງມີຢູ່. ບ່ອງແຫ້ງກໍແຫ້ງເນາະ ບ່ອງຍັງກໍຍັງ. ເລາະເມືອແລ້ວທຸກຄົນ ຕອນນີ້ກໍພາກັນເລາະເມືອແລ້ວ. ນ້ຳຫ້ວຍ ບ່ອງບໍ່ທັນແຫ້ງ ຍັງຫຼາຍຢູ່. ເມືອບັດນີ້ ເມືອ ຫິວນ້ຳພີ່ນ້ອງ ເພາະບໍ່ໄດ້ພາກັນຖືນ້ຳມາ ກໍເລີຍພາກັນເມືອໄວ. ເມືອແລ້ວພີ່ນ້ອງ ບໍ່ໄດ້ພາກັນຖືນ້ຳມາ ແລ້ວຫິວນ້ຳ ແລ້ວພາກັນເມືອໄວ. ໄດ້ພຸ້ນລະ ພຸ້ນລະ ພໍອ່ອມຢູ່ບໍ່ສາລິນ? ອັນນີ້ຄືຂອງສາລິນເດີ ເພິ່ນໃສ່ກະຕ່າ ເພິ່ນໃສ່ຖົງຢາງພີ່ນ້ອງ. ໄດ້ຜູ້ລະໜ້ອຍ ພາເມືອບັດນີ້. ສະເອີນເຮົາກໍຮູ້ໄດ້ນີ້ນະ. ເອີ ຕົ້ນເພິ່ນນະເປັນຈັ່ງຊີ້ເນາະ. ແຕ່ວ່າຄັນຢູ່ນຳແມວ ຫຼືວ່າຢູ່ແຖວປາກຊ່ອງ ເຂົາເຈົ້າຊື້ເອົາໄດ້ພີ່ນ້ອງ. ເຂົາເຈົ້າເຮັດມັດເຮັດມັດໄວ້ ແລ້ວກໍຊື້ເອົາ ແຕ່ວ່າຢູ່ແຖວບ້ານເຮົານະ ບໍ່ຢາກຊື້ດອກ ຫາຫຼົກເອົາແຖວຫ້ອງ. ຫຼາຍເຕີບຢູ່ເນາະ. ແມ່ນ. ຫຼົກເອົາເທົ່ານີ້ກໍຊິໄດ້ຕົ້ມໜຶ່ງ. ແມ່ນ. ຕົ້ມກິນປົວອັນພະຍາດຜູ້ຍິງເນາະ. ອັນນີ້ຊິເປັນສຳລັບຂອງຜູ້ຍິງເນາະ. ມາໄຕ່ຄົວນຳກັນເດີທຸກຄົນ. ເຮົານະບໍ່ຫານຂັບດອກ. ເມືອແລ້ວ ເມືອແລ້ວ ເມືອຫາແວ່ກິນນ້ຳຢູ່ຖຽງພໍ່ໃຫຍ່ພີ່ນ້ອງ. ບໍ່ຮອດດອກຖຽງສາລິນນະ ມັນຍັງໄກຢູ່ ເພາະວ່າມັນຊິຂ້ວມໄປຂຶ້ນຮອດຫ້ອງນີ້ກໍຮອດແລ້ວຖຽງພໍ່ໃຫຍ່. ຖຽງພໍ່ໃຫຍ່ຊິໃກ້ກວ່າ ກໍຊິໄປແວ່ກິນນຳເພິ່ນກ່ອນ. ຄັນຊິໃຫ້ໄປກິນຢູ່ຖຽງສາລິນໂລດນະ ຢ້ານບໍ່ຮອດພີ່ນ້ອງ. ມາຮອດຖຽງພໍ່ໃຫຍ່ແລ້ວທຸກຄົນ ຕອນນີ້ກະພາກັນຊິມາແວ່ກິນນ້ຳ ຮອດຖຽງພໍ່ສາລິນແລ້ວ. ນ້ຳໜອງເພິ່ນກໍຍັງຫຼາຍຢູ່ພີ່ນ້ອງ. ມາຫາແວ່ກິນນ້ຳກ່ອນ. ກິນເຂົ້າ ກິນເຂົ້າກັບຫຍັງ? ເຂົ້າໄຂ່ ເອີ ໄຂ່ ໃຊ່ ອັນນັ້ນນະ ເຂົ້າໄຂ່ ມັນ ມັນແຊບ ກຽດກະດຶງຢູ່ ຫັ້ນເດ້ ແຕ່ກະໂລ ບໍ່ ມັນຢູ່ໃນນີ້ນະ ເອີ ມັນຢູ່ໃນນີ້ ເອົາໄວ້ໃນກະໂຫຼເອົາເດ້. ເພິ່ນກຳລັງກິນເຂົ້າ ຕອນນີ້ກໍເວລາທ່ຽງແລ້ວ ແລ້ວເພິ່ນກໍກິນເຂົ້າ ກິນເຂົ້າທ່ຽງເນາະ. ເຜືອກຕົນລາວປູກໄວ້ນະພີ່ນ້ອງ ຫຼາຍໆ. ອັນນີ້ກໍຊິເປັນຕົ້ນເຜືອກເນາະ ເວລາຍາມອັນໃບເພິ່ນກໍລົງກໍ ເຮົາກໍມາກົນເອົາຫົວ ມາກົນເອົາຫົວເຜືອກນັ້ນໄປກິນເນາະ. ຖ້າໃບບໍ່ກ່ອຍນະ ເພິ່ນຊິບໍ່ຫົວໃຫຍ່ພີ່ນ້ອງ ຕ້ອງຖ້າໃຫ້ເພິ່ນໃບກ່ອຍຊະກ່ອນ. ມາແວ່ກິນນ້ຳ ມາແວ່ກິນນ້ຳນະ ວ່າໄປຫານ້ຳຢູ່ຖຽງລາວນະ ບໍ່ເຫັນພີ່ນ້ອງ. ບາດແລ້ວລາວວ່າໄປກິນນ້ຳສ້າງເອົາເດີ ລາວວ່າ ມາກິນນ້ຳສ້າງພີ່ນ້ອງ. ເພິ່ນຂຸດສ້າງໄວ້ເນາະ ພໍ່ສຸລິນນະ. ນີ້ ອັນນີ້ກໍຊິເປັນນ້ຳສ້າງທີ່ພໍ່ສຸລິນເພິ່ນກິນເພິ່ນໃຊ້ເນາະພີ່ນ້ອງ. ດຽວສາວຊິກິນນ້ຳແລ້ວກໍຊິຍ່າງເມືອ ຍັງບໍ່ຮອດເຮືອນ. ສາວລິນເພິ່ນຕ້ອຍໝາກກະຖິນໃຫ້ອັນເອື້ອຍເພິ່ນ ຕຳຊົ່ວ ຕຳຊົ່ວອີກແລ້ວພີ່ນ້ອງ. ມາຮອດຖຽງສາວລິນແລ້ວກໍມານັ່ງພັກ ນັ່ງພັກແລ້ວກໍກຳລັງຊິເຂົ້າເມືອບ້ານບາດນີ້ ເມືອເຮືອນ. ແລ້ວ ເມືອແລ້ວ.